ທ່ານຜູ້ຊົມທີ່ເຄົາລົບ, ໃນປີ 2025 ທີ່ຜ່ານມາ ໄດ້ພັດທະນາສີມືແຮງງານ ໃຫ້ແຮງງານທີ່ຈະເຂົ້າສູ່ຕຳແໜ່ງງານໃໝ່ ແມ່ນມີ 210,000 ກວ່າຄົນ, ເຊິ່ງໃນນັ້ນແມ່ນເປັນຍິງ 98,000 ກວ່າຄົນ, ເຊິ່ງລື່ນແຜນການປີແມ່ນສອງເທົ່າຕົວຂອງແຜນການປີ. ຈາກຕົວເລກທີ່ໄດ້ຈາກບົດລາຍງານຂອງທ່ານ ວິໄລພົງ ສີສົມຫວັງ ຫົວໜ້າກົມແຜນການ ແລະ ການຮ່ວມມືສາກົນ ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນວາລະດຳເນີນກອງປະຊຸມແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ເຊິ່ງຈັດຂຶ້ນລະຫວ່າງວັນທີ 22 ຫາວັນທີ 23 ມັງກອນ 2026 ໄດ້ໃຫ້ຮູ້ວ່າ ໃນປີ 2025 ໄດ້ພັດທະນາສີມືແຮງງານໃຫ້ແຮງງານທີ່ຈະເຂົ້າສູ່ຕຳແໜ່ງງານໃໝ່ໄດ້ທັງໝົດ 210,000 ຄົນ, ຍິງ 98,000 ກວ່າຄົນ, ລື່ນແຜນການປີກວ່າສອງເທົ່າໂຕຂອງແຜນການປີແມ່ນ 80,000 ຄົນ. ໃນນີ້ ຂະແໜງກະສິກຳ 42,000 ກວ່າຄົນ, ຍິງ 17,000 ຄົນ, ອຸດສາຫະກຳ 62,000 ຄົນ, ຍິງ 19,000 ຄົນ ແລະ ບໍລິການ 126,000 ຄົນ, ຍິງ 72,000 ກວ່າຄົນ. ທັງໝົດແມ່ນໄດ້ຜ່ານການດຳເນີນການທົດສອບສີມືແຮງງານຕາມມາດຕະຖານສີມືແຮງງານຕາມສາຂາອາຊີບໃນລະດັບຕ່າງໆ ຢູ່ຫົວໜ່ວຍແຮງງານ ແລະ ໄດ້ເຂົ້າຮ່ວມແຂ່ງຂັນສີມືແຮງງານລະດັບຊາດໃນຫ້າສາຂາອາຊີບ ຄື ຊ່າງໄຟຟ້າອາຄານ, ຊ່າງໄມ້, ເວັບດີເວລັອບເມັນ, ກຣາຟິກດີໄຊ, ຊ່າງປຸງແຕ່ງອາຫານ ແລະ ການໂຮງແຮມ, ເຂົ້າຮ່ວມແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ທີ່ປະເທດຟີລິບປິນ. ໃນປີ 2025 ທີ່ຜ່ານມານີ້ ກະມາລວມແລ້ວໃນການພັດທະນາສີມືແຮງງານພວກເຮົາ ຄັນປຽບທຽບໃສ່ໃນປີຜ່ານມາຫັ້ນ ເຫັນວ່າມີຈຳນວນເພີ່ມຂຶ້ນຫຼາຍເນາະ, ໂດຍສະເພາະແມ່ນສາມາດທີ່ຈະພັດທະນາສີມືເພື່ອປະກອບເຂົ້າໃນ ເອີ້ນວ່າຕະຫຼາດແຮງງານ ຫຼື ຄວາມຕ້ອງການຂອງແຮງງານໃນຂົງເຂດເສດຖະກິດເນາະ, ໂດຍສະເພາະແມ່ນຢູ່ໃນສາມຂົງເຂດ ດ້ານກະສິກຳ, ອຸດສາຫະກຳ ແລະ ການທ່ອງທ່ຽວເນາະ. ຄິດວ່າໃນປີ 2025 ຫັ້ນ ຄັນວ່າເກືອບສອງເທົ່າໂຕເນາະ ຂອງການພັດທະນາສີມືແຮງງານ. ການພັດທະນາສີມືນີ້ ເຮົາເນັ້ນໜັກເຖິງດ້ານຄຸນນະພາບ ທາງດ້ານລະບຽບວິໄນຂອງແຮງງານ, ໂດຍສະເພາະແມ່ນການພັດທະນາສີມື ເຮົາກໍໄດ້ພະຍາຍາມເນາະ ພະຍາຍາມທີ່ຈະໃຫ້ມັນໄປສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ ກໍຄືໃນຂົງເຂດເສດຖະກິດເນາະ ທີ່ຕ້ອງການ. ເຊິ່ງວ່າໃນ 2026 ນີ້ ໂດຍທີ່ໄດ້ກຳນົດຢູ່ໃນມະຕິສະພາ 177 ຫັ້ນ ແມ່ນເຮົາຈະໄດ້ ເອີ້ນວ່າສ້າງກຳລັງແຮງງານ ຫຼື ພັດທະນາສີມືໃຫ້ໄດ້ 130,000 ຄົນເນາະ. ໃນຫັ້ນກໍຊິມີ 80,000 ມັນຊິເລັງໃສ່ໃນການຝຶກເນາະ ຢູ່ໃນສະຖາບັນ ແລ້ວກໍຢູ່ໃນຜູ້ ເອີ້ນວ່າປະກອບ ຫຼືວ່າໜ່ວຍງານທີ່ຕ້ອງການແຮງງານ ແລ້ວກໍການຝຶກແບບເຄື່ອນທີ່ ແລະ ປະມານ 50,000 ຄົນ ມັນຈະໄດ້ເຮັດການທົດສອບເນາະ ທີ່ມີຄຸນນະພາບຂອງການພັດທະນາສີມື. ນັບແຕ່ປີ 2002 ຫາ 2025 ສາມາດຈັດສົ່ງແຮງງານລາວໄປເຮັດວຽກຢູ່ຕ່າງປະເທດໄດ້ທັງໝົດ 380,000 ກວ່າຄົນ, ຍິງ 200,000 ກວ່າຄົນ. ໃນນີ້ມີຂະແໜງກະສິກຳ, ອຸດສາຫະກຳ ແລະ ບໍລິການ, ເຊິ່ງການຈັດສົ່ງແຮງງານອອກຕ່າງປະເທດ ແມ່ນຈະເນັ້ນເຖິງຄວາມຮູ້ຄວາມສາມາດ, ຄຸນສົມບັດເປັນພື້ນຖານສຳຄັນ ແລະ ຜ່ານການຕົກລົງຄັດເລືອກຈາກສະມາຄົມທຸລະກິດບໍລິການຈັດຫາງານລາວ. ການທີ່ສົ່ງແຮງງານໄປເຮັດວຽກຢູ່ຕ່າງປະເທດຫັ້ນ ຄັນເຮົາບໍ່ຄັດເລືອກດີໆ ອາດຈະເປັນບັນຫາໄດ້ເນາະ, ເພາະວ່າໜຶ່ງລະແມ່ນໄປແລ້ວບໍ່ໄດ້ຕາມຄາດຫວັງຂອງນາຍຈ້າງ, ເມື່ອບໍ່ໄດ້ຕາມຄາດຫວັງແລ້ວນີ້ ອາດຈະເກີດຂໍ້ຂັດແຍ່ງ ຊຶ່ງຈະເກີດການສົ່ງກັບບໍ ຫຼືວ່າເປັນໜີ້ເປັນສິນຫັ້ນນະ. ສະນັ້ນຈຸດນີ້ເຮົາຈະຕ້ອງໄດ້ເອົາໃຈໃສ່ເປັນພິເສດ. ເຮົາຈະເບິ່ງຢູ່ສາມດ້ານເນາະ, ໜຶ່ງລະແມ່ນດ້ານຄວາມຮູ້, ດ້ານທັກສະ ແລ້ວກະດ້ານຄຸນສົມບັດນະ. ສ່ວນແຮງງານລະດັບທີ່ບໍ່ສູງລະແມ່ນວ່າຄວາມຮູ້ເຮົາອາດຈະບໍ່ໄດ້ເນັ້ນ, ແຕ່ວ່າເນັ້ນເລື່ອງຂອງສຸຂະພາບ, ຄວາມແຂງແຮງ, ຄວາມດຸໝັ່ນ ຫຍັງຕ່າງໆ. ສຳລັບນະໂຍບາຍທີ່ມີໃຫ້ຕໍ່ແຮງງານລາວທີ່ໄປເຮັດວຽກຢູ່ຕ່າງປະເທດນັ້ນ, ທາງພວກເຮົາກໍມີເລື່ອງຂອງການຝຶກອົບຮົມນະ, ຝຶກອົບຮົມແບບບໍ່ໄດ້ເສຍຄ່ານະ, ເພື່ອໃຫ້ເຂົາເຈົ້າມີທັກສະ, ມີສີມື, ມີໂອກາດໄດ້ໄປເຮັດວຽກຢູ່ຕ່າງປະເທດ, ລວມເຖິງຜູ້ດ້ອຍໂອກາດ ຫຼື ຄອບຄົວທຸກຍາກ, ອັນນີ້ມັນມີນະໂຍບາຍໃຫ້ເຂົາເຈົ້າເນາະ, ໝາຍຄວາມວ່າ ເຂົາເຈົ້າມີໂອກາດໄດ້ໄປແລ້ວ ກໍຍັງມີນະໂຍບາຍເລື່ອງ ສິນເຊື່ອເນາະ ໝາຍຄວາມວ່າບໍ່ມີເງິນກໍໄປໄດ້ຫັ້ນນະ. ສຳລັບທິດທາງແຜນການໃນຕໍ່ໜ້າ ຈະສືບຕໍ່ປະຕິບັດແຜນວຽກຈຸດສຸມ ຄືສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ເພື່ອເປັນເຄື່ອງມືໃນການບໍລິຫານວຽກງານແຮງງານ ແລະ ສະຫວັດດີການສັງຄົມໃຫ້ມີຄວາມສັກສິດ, ປັບປຸງວຽກແຜນການ ແລະ ການຮ່ວມມືສາກົນ ເພື່ອພັດທະນາວຽກແຮງງານ ແລະ ສະຫວັດດີການສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ. ປັດຈຸບັນແຮງງານລາວທີ່ໄປເຮັດວຽກຢູ່ຕ່າງປະເທດທີ່ຖືກຕ້ອງຕາມກົດໝາຍ ແລະ ແຮງງານລາວທີ່ລັດຖະບານໄດ້ມີການຕົກລົງຮ່ວມມື ແລະ ໄດ້ສົ່ງແຮງງານລາວອອກໄປເຮັດວຽກຜ່ານມາ ແມ່ນມີຢູ່ສາມປະເທດ ຄືປະເທດໄທ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ. ອີກບໍ່ດົນກໍຈະຈັດສົ່ງແຮງງານລາວໄປເຮັດວຽກຢູ່ປະເທດສິງກະໂປ.